ນີ້ປາດຸກນີ້ ປາດຸກນາ ປາຄໍ່. ສະບາຍດີພີ່ນ້ອງປ້ອງປາຍ ມື້ນີ້ກະຊິມາຢາມໂຕ່ງເນາະ ໂຕ່ງນີ້ກະຈັກຊິຢູ່ຫຼືບໍ່ຢູ່ເນາະ. ຂຶ້ນຫຼາຍເມື່ອຄືນນີ້ ຝົນຕົກແຮງ. ປາເຮົາກໍຕ້ອງ ຊິໄດ້ຢູ່ບໍ່ມື້ນີ້? ໄດ້ແລ້ວເນາະ. ບໍ່ຢູ່ ໄມ້ມັນນ້ອຍໂພດເນາະ ມັນກໍເລີຍບໍ່ຢູ່ເນາະ. ເບິ່ງ ແມ່ນມັນຍ້າຍບໍ່ນີ້? ບໍ່ໄດ້ຍ້າຍເດ້ ມັນລຸພີ່ນ້ອງເອີຍ ບໍ່ຢູ່ ບໍ່ຢູ່ ນ້ຳມັນແຮງ. ໄປແນວໃດໄດ້ບາດນີ້? ຕາຍ ແຕ່ຢ້ານເຂົ້າໂຕ່ງເລີຍ. ຢ້ານບໍ່ໄດ້ປາແລ້ວບາດນີ້ ຢ້ານຄົນເຂົ້າໂຕ່ງກ່ອນ. ແຮງກະດອກກະເດຍ ນ້ຳນີ້ກະໄດ້. ມາດຶງແມ່ ມາດຶງແມ່ ດຶງນີ້ ເບົາບໍ່? ຢາມເທື່ອບໍ່ໄດ້. ບໍ່ຢູ່ເດ້ ໄວ້ນຳແມ່ ບໍ່ລົງ ເບົາໂພດ ມັນຍັກເລີຍ ເຈື່ອນເລີຍ ເຈື່ອນ ຕີນເລີຍ ຢຽບເຈື່ອນ. ອອກເປັນບໍ່ໄດ້ອອກເນາະ. ບໍ່ໝານ ໂຕນ້ອຍ ປາຊິວ ຖ້າເອົາຕອນສວຍອີກ. ທາງນ້ຳມັນລົ້ນ. ດຸ ທາງນ້ຳລົ້ນ ບໍ່ໄດ້ຢູ່. ນ້ຳມັນເຊາະທາງລຸ່ມ ມັນກໍເລີຍດຸຕີນມັນນີ້. ມັນບໍ່ລຸຄືຊິໄດ້ຢູ່ປານີ້ ຈຸດເອນໄປທາງໜ້າ. ຢາມໂຕ່ງແລ້ວ ແລ້ວກໍໄປອັດນ້ຳອັດໃນ ຕັກດິນໃສ່ຖົງຢາງ ແລ້ວກໍມາ ຊິມາໃສ່ບ່ອນມັນລຸເນາະ. ບ່ອນມັນຢູ່ແລ້ວ ວ່າບໍ່ໄດ້ລຸ. ຍັງບໍ່ພໍ ຍັງຂຸດໃສ່. ພີ່ນ້ອງ ລຸຄັກລຸແນ່ ເບິດສອງເບື້ອງ ເບິດ 10 ກວ່າສອບ. ປາໂຕ່ງ ປາໂຕ່ງນີ້ ປາດຸກນີ້ ປາດຸກນາ ປາຄໍ ທັງປາທັງໝາ ພີ່ນ້ອງເອີຍ ໂຕບັກໃຫຍ່ນີ້ ສາທຸ ໄປເຂົ້າໄດ້ຈັ່ງໃດນີ້ຮະ. ປາດຸກ ປາຄໍນ້ອຍກໍປົນກັນກັບໂຕໃຫຍ່ແຫຼະເນາະ. ໄອ້ນ້ອຍບໍ່ເອົາໃໝ່ບໍ່? ໄດ້ໂຕໃຫຍ່ເລີຍ. ໝາເຂົ້າໂຕ່ງ ໝາເຂົ້າໂຕ່ງ ເວົ້າຫຼາຍ ວ່າມັນກໍຕາຍຕົວະ ໝາເຂົ້າໂຕ່ງເນາະ. ເອີ ແມ່ມາກໍພໍ່ໝານັ້ນແຫຼະເນາະ. ມາຢາມໂຕ່ງອີກຮອບທີສອງເນາະ ມາຢາມນຳກັນ ວ່າຊິໄດ້ຫຼືບໍ່ເນາະ ມາເບິ່ງນຳກັນ. ປາກໂຕ່ງ ຢູ່ປາກໂຕ່ງ. ມາລຸຍນຳກັນອີກບາດນີ້ ຮອບສອງ. ເຕັມແລ້ວຫ້ວຍ ລົງໄປ ຕົກ. ນີ້ພີ່ນ້ອງເອີຍ. ກະເທັງ. ໂອ້ຍ ໂອ້ຍ ຕາຍແລ້ວ.